ສັງເກດເບິ່ງນຳກັນພີ່ນ້ອງເນາະ ຫຍ້າທີ່ວ່າເຮົາຕັດລົງເນາະ ຕົ້ນໄມ້ບົງເນາະ ໃບໄມ້ບົງທີ່ວ່າເຮົາປ້ຳລົງ ຄວາຍກໍກິນ ບ່ອນທີ່ວ່າເຮົາປ້ຳທຳອິດຫັ້ນ ມັນກິນຈົນກ້ຽງເລີຍພີ່ນ້ອງ ເພາະວ່າມັນກິນຫຍ້າຄ່ອນຂ້າງຫຼາຍເນາະພີ່ນ້ອງ. ຄັນວ່າງົວມັນກິນໜ້ອຍເດ້ ອັນນີ້ຄວາຍມັນໂຄດກິນຫຼາຍເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າບ່າວແພງໄດ້ເອີ້ນຄວາຍ ແລ້ວກະມາຮອດຈຸດນີ້ ຄວາຍກະມາເປັນຝູງເປັນຈຸ້ມແລ້ວເນາະພີ່ນ້ອງ. ທັງໝົດກະມີຢູ່ 11 ຕົວເນາະພີ່ນ້ອງ. ແຕ່ກ່ອນຫັ້ນມີຫຼາຍຢູ່ເນາະ ແຕ່ວ່າພໍ່ເຖົ້າແມ່ ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ໄດ້ມາພົບມາພໍ້ກັບບ່າວແພງກະຢູ່ໃນສູນຄວາຍພີ່ນ້ອງເນາະ. ມື້ນີ້ບ່າວແພງກະຊິພາພີ່ນ້ອງ FC ເຮົາທາງບ້ານເນາະ ໄປລ້ຽງຄວາຍເນາະພີ່ນ້ອງ, ເພາະວ່າເປັນຄວາຍຂອງພໍ່ເຖົ້າແມ່ເຖົ້າເນາະ, ແຕ່ວ່າເຂົາເຈົ້າກະມີວຽກຈຳເປັນເນາະ ບໍ່ໄດ້ໄປ, ກະໃຫ້ບ່າວແພງໄປເບິ່ງແຍງຮັກສາດູແລແທນເນາະ. ເພາະວ່າບ່າວແພງກະຊິໄປຕັດຫຍ້າໃຫ້ຄວາຍກິນເນາະ, ເພາະວ່າ ດັ່ງທີ່ພີ່ນ້ອງ FC ເຮົາໄດ້ເຫັນຈັ່ງຊີ້ແຫຼະ ຕົ້ນມັນສູງເນາະ, ຄວາຍມັນບໍ່ເຖິງເນາະ, ເຮົາກະຊິຈຳເປັນຕ້ອງໄດ້ຕັດໃຫ້ມັນຕ່ຳລົງ ເພື່ອໃຫ້ຄວາຍມັນສາມາດກິນໄດ້ເນາະພີ່ນ້ອງ. ແຕ່ວ່າຕອນນີ້ເນາະ ເຮົາກະຍັງບໍ່ສາມາດເຫັນຄວາຍເທື່ອເນາະ, ເຮົາກະຊິເອີ້ນໃຫ້ມັນມາຢູ່ເປັນຈຸດ ແລະ ເຮົາກະຊິໄດ້ຕັດຫຍ້າເນາະ, ຫຼັງຈາກນັ້ນມັນກະຊິກິນຫຍ້າທີ່ວ່າເຮົາຕັດ. ເອົາເປັນວ່າຕອນນີ້ເຮົາຂໍອະນຸຍາດໄປເລາະຊອກຄວາຍກ່ອນພີ່ນ້ອງ. ຖ້າວ່າໄດ້ເຫັນຄວາຍແລ້ວກະຊິໃຫ້ພີ່ນ້ອງ FC ເຮົາທາງບ້ານໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າບ່າວແພງໄດ້ເອີ້ນຄວາຍ ແລ້ວກະມາຮອດຈຸດນີ້ ຄວາຍກະມາເປັນຝູງເປັນຈຸ້ມແລ້ວເນາະພີ່ນ້ອງ. ທັງໝົດກະມີຢູ່ 11 ຕົວເນາະພີ່ນ້ອງ. ແຕ່ກ່ອນຫັ້ນມີຫຼາຍຢູ່ເນາະ ແຕ່ວ່າພໍ່ເຖົ້າແມ່ເຖົ້າກະຂາຍອອກແດ່ ແລ້ວກະບາງໂຕມັນກະຕາຍເນາະ ມັນສູນເສຍ ເພາະວ່າຊ່ວງປີທີ່ຜ່ານມາຫັ້ນມັນມີພະຍາດລະບາດນະ. ມາເຖີ ສັງເກດເບິ່ງພີ່ນ້ອງເອີຍ ຄວາຍມັນກິນຫຍ້າ ຄືຈະແສບສົມຄວນ. ມາເຖີ. ຕອນນີ້ເນາະພີ່ນ້ອງ ຄວາຍມັນກໍກຳລັງມາກິນຫຍ້າທີ່ວ່າບ່າວແພງຕັດລົງເນາະພີ່ນ້ອງ, ກະຊິໃຫ້ມັນກິນລົງໃຫ້ມັນໝົດນະ. ຫຼັງຈາກນັ້ນກະຊິໄປຕັດກໍໃໝ່ພີ່ນ້ອງ. ນີ້ ດຽວນີ້ກໍຕໍ່ໄປເນາະ ແພງກະຊິໄປຕັດກໍນີ້ລົງອີກພີ່ນ້ອງ. ສັງເກດເບິ່ງນຳກັນພີ່ນ້ອງເນາະ, ຫຍ້າທີ່ວ່າເຮົາຕັດລົງເນາະ ຕົ້ນໄມ້ບົງເນາະ ໃບໄມ້ບົງທີ່ວ່າເຮົາປ້ຳລົງ ຄວາຍກະກິນ. ບ່ອນທີ່ວ່າເຮົາປ້ຳທຳອິດຫັ້ນ ມັນກິນຈົນກ້ຽງເລີຍພີ່ນ້ອງ, ເພາະວ່າມັນກິນຫຍ້າຄ່ອນຂ້າງຫຼາຍເນາະພີ່ນ້ອງ. ຄັນວ່າງົວມັນກິນໜ້ອຍເດ້ ອັນນີ້ຄວາຍມັນໂຄດກິນຫຼາຍເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ຄວາຍມັນກະເລີ່ມອີ່ມຫຍ້າແລ້ວເນາະພີ່ນ້ອງ. ເບິ່ງໂຕນີ້ມັນບໍ່ກິນແລ້ວເນາະ, ເບິ່ງມັນຄືຊິອີ່ມແລ້ວ. ເບິ່ງທ້ອງມັນ ປ້າ ໃຫຍ່ພຸ່ງຂະໜາດເລີຍພີ່ນ້ອງ. ສ່ວນໂຕ ຕົວອື່ນໆ ມັນກະຍັງກິນຢູ່ເນາະ. ນີ້ ບ່າວແພງກະຈະປ້ຳຕົ້ນມັນລົງເນາະ ໃຫ້ມັນກິນ. ລັກສະນະການຕັດ ເຮົາກະຊິບໍ່ຕັດໃຫ້ມັນຂາດເນາະ ເພື່ອບໍ່ໃຫ້ມັນຕາຍ. ເຮົາກະຊິຕັດໄວ້ເຄິ່ງໜຶ່ງເນາະ ມັນກະຊິລົ້ມລົງ ແລ້ວກະມັນຍັງບໍ່ຕາຍເນາະພີ່ນ້ອງ. ຕໍ່ໄປມັນກະຍັງຊິປົ່ງອີກເນາະ ມັນກະຍັງສາມາດກິນຕໍ່ໄດ້ຢູ່ພີ່ນ້ອງ. ເບິ່ງໂຕນີ້ ບ່າວແພງກະປ້ຳເຄິ່ງໜຶ່ງເນາະ ແລ້ວກະດຶງລົງ. ຫຼັງຈາກທີ່ວ່າມັນກິນໝົດ ມື້ໜ້າມັນກະປົ່ງອີກເນາະ. ກະເປັນວິຖີຊີວິດອັນໜຶ່ງພີ່ນ້ອງ ທີ່ວ່າເຮົາເຄີຍໃຊ້ຊີວິດຕາມບັນພະບຸລຸດຂອງເຮົາເຄີຍພາເຮົາລ້ຽງມາເນາະພີ່ນ້ອງ. ເພາະວ່າການລ້ຽງສັດກະເປັນອີກສິນຄ້າປະເພດໜຶ່ງທີ່ວ່າຊ່ວຍໃນຍາມສຸກເສີນເນາະພີ່ນ້ອງ. ເພາະວ່າຄັນເຮົາຊິເຮັດແຕ່ປູກສາລີ ຫຼືວ່າປູກເຂົ້າເນາະ ບາງເທື່ອເວລາເຮົາຈຳເປັນຕ້ອງການເງິນແບບດ່ວນຊີ້ ເຮົາກະໄດ້ຂາຍງົວຂາຍຄວາຍອອກ ກະເອົາເງິນຈຳພວກນີ້ເນາະ ໝູນໃຊ້ພາຍໃນຄອບຄົວເນາະພີ່ນ້ອງ. ແຕ່ວ່າຄອບຄົວຂອງບ່າວແພງແທ້ກະບໍ່ມີເນາະພີ່ນ້ອງ ບໍ່ມີ. ແຕ່ວ່າອັນນີ້ກະເປັນຂອງພໍ່ເຖົ້າແມ່ເຖົ້າເນາະ ກະຊ່ວຍເພິ່ນລ້ຽງເນາະ. ເພາະວ່າບ່າວແພງກະ ທີ່ຈິງແລ້ວບ່າວແພງກະບໍ່ໄດ້ແມ່ນຄົນທ້ອງຖິ່ນຢູ່ເຂດນີ້ເນາະພີ່ນ້ອງ. ບ່າວແພງກະເປັນຄົນທີ່ວ່າເຊື້ອສາຍຂອງພໍ່ແມ່ກະຢູ່ທາງແຂວງຫຼວງນ້ຳທາພີ່ນ້ອງເນາະ. ກະເປັນ ແມ່ກະເປັນຄົນຫຼວງນ້ຳທາ ພໍ່ກະເປັນຄົນທາງເມືອງແບງ ແຂວງອຸດົມໄຊເນາະ. ແຕ່ວ່າມາສ້າງຄອບຄົວ ແລ້ວກະຍົກຍ້າຍຄອບຄົວເນາະ ມາຢູ່ທາງເມືອງໄຊ ແຂວງອຸດົມໄຊເນາະພີ່ນ້ອງ. ກະດິນດອນຕອນຫຍ້າກະບໍ່ຄ່ອຍມີຫຼາຍເນາະພີ່ນ້ອງ. ສ່ວນຫຼາຍບ່າວແພງກັບເມຍກະນຳໃຊ້ທີ່ດິນຂອງພໍ່ເຖົ້າແມ່ເຖົ້າຫັ້ນແຫຼະ ເປັນບ່ອນທຳການຜະລິດນະ. ແລ້ວກະຊ່ວຍເຂົາເຈົ້າເນາະ ເວລາເຂົາເຈົ້າມີວຽກຈຳເປັນຈັ່ງຊີ້ ເຮົາກະໄປຊ່ວຍເຂົາເຈົ້າລ້ຽງງົວລ້ຽງຄວາຍ ເບິ່ງໄຮ່ເບິ່ງນາ ເບິ່ງຮົ້ວເບິ່ງສວນແທນເຂົາເຈົ້າເນາະ. ເພາະວ່າເຮົາເພິ່ງພາອາໄສເຂົາເນາະ ເພາະວ່າບ່າວແພງແທ້ກະເປັນຄົນທ້ອງຖິ່ນອື່ນເນາະ ທ້ອງຖິ່ນອື່ນທີ່ວ່າຍົກຍ້າຍຄອບຄົວມາ ແລ້ວກະມາສ້າງຄອບຄົວຢູ່ແຖວນີ້ເນາະ ຕັ້ງຫຼັກປັກຖານແຖວນີ້ ກະອັນໃດທີ່ວ່າຈຳເປັນ ເຮົາກະຕ້ອງໄດ້ອາໄສເຂົາເນາະ ເຮົາກະຕ້ອງຊ່ວຍເຫຼືອເຂົາເຈົ້າໄປຈັ່ງຊີ້ຫັ້ນລະພີ່ນ້ອງ. ເພາະວ່າບ່າວແພງກະເປັນຄົນທາງອື່ນແດ່ເນາະ ກະເປັນບ້ານທີ່ວ່າໃກ້ເຕີບພີ່ນ້ອງເນາະ. ກ່ອນທີ່ວ່າຍົກຍ້າຍມາຮອດນີ້ກະ ແຕ່ກ່ອນເນາະ ກະບໍ່ມີລົດເນາະ ສະໄໝກ່ອນ ສະໄໝທີ່ວ່າຄອບຄົວຂອງບ່າວແພງຍົກຍ້າຍ ກະໄດ້ຍ່າງຂົນເຄື່ອງຂ້າມແຂວງເດ້ພີ່ນ້ອງ ຈາກແຂວງຫຼວງນ້ຳທາ ເມືອງນາແລ ແຂວງຫຼວງນ້ຳທາ ແລ້ວກະກ່ອນຊິມາຢູ່ເມືອງໄຊກະໄກສົມຄວນພີ່ນ້ອງເນາະ ຕ້ອງໃຊ້ເວລາສອງສາມມື້ເນາະ ຈຶ່ງມາຮອດບ່ອນຢູ່ປັດຈຸບັນພີ່ນ້ອງ. ແລ້ວກະນັບແຕ່ບ່າວແພງ ແລ້ວກະຄອບຄົວຍົກຍ້າຍມາຢູ່ແຖວນີ້ ກະບໍ່ໄດ້ກັບບ້ານເກົ່າຈັກເທື່ອເນາະພີ່ນ້ອງ. ບໍ່ຮູ້ວ່າພີ່ນ້ອງທາງພຸ້ນຈະເປັນຈັ່ງໃດ ກະບໍ່ໄດ້ໄປເບິ່ງໄປຢ້ຽມໄປຢາມເຂົາເຈົ້າເລີຍພີ່ນ້ອງ. ເພາະວ່າເຮົາມາຢູ່ພີ້ກະໄດ້ຕັ້ງຫຼັກປັກຖານ ແລ້ວກະໄດ້ສ້າງເນື້ອສ້າງຕົວທາງພີ້ ກະເປັນເວລາ 20 ກວ່າປີເນາະພີ່ນ້ອງ. ເພາະວ່າເຮົາຍົກຍ້າຍມາກະຍົກແຕ່ 2002 ເນາະ ດຽວນີ້ກະ 2025 ກະໃຊ້ເວລາ 23 ປີເນາະ ທີ່ວ່າຄອບຄົວຂອງບ່າວແພງຍົກຍ້າຍມາຢູ່ທາງພີ້ພີ່ນ້ອງ. ເອົາພີ່ນ້ອງ ຫຼັງຈາກທີ່ວ່າແພງໄດ້ໃຫ້ຄວາຍມັນກິນຫຍ້າ ກະເປັນເວລາດົນສົມຄວນພີ່ນ້ອງ. ໃນສັງເກດເບິ່ງເນາະ ມັນກະຍັງສືບຕໍ່ກິນເນາະ ແລ້ວກະເຮົາກະຊິໄດ້ກັບບ້ານກ່ອນເນາະພີ່ນ້ອງ ເພາະວ່າເຮົາກະຢ້ານຝົນຕົກເນາະ. ຄັນວ່າຝົນຕົກ ລົດຂອງເຮົາກະຊິເອົາເມືອບໍ່ໄດ້ເນາະ ເພາະວ່າຂີ້ຕົມຫຼາຍສົມຄວນພີ່ນ້ອງ. ກ່ອນຊິມາຮອດນີ້ກະໃຊ້ເວລາດົນສົມຄວນເນາະ. ແລ້ວກະສຸດທ້າຍນີ້ພີ່ນ້ອງ ແພງກະຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງເນາະ. ຖ້າຫາກວ່າຄົນໃດທີ່ວ່າຮັກມັກວິຖີຊີວິດຈັ່ງຊີ້ເນາະ ໄດ້ເຫັນຄລິບຂອງເຮົາແລ້ວ ກະຢ່າລືມກົດໄລກົດແຊ ກົດຕິດຕາມຊ່ອງຂອງບ່າວແພງແດ່ເດີພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ທີ່ວ່າໄດ້ເຫັນຄລິບຂອງເຮົາແລ້ວ ກະຢ່າລືມກົດໄລກົດແຊ ກົດຕິດຕາມຊ່ອງຂອງບ່າວແພງ ເພື່ອເປັນກຳລັງໃຈໃຫ້ບ່າວແພງໄດ້ເຮັດຄລິບແບບນີ້ໄປດົນໆ ພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກະຂໍກ່າວຄຳວ່າສະບາຍດີພີ່ນ້ອງ.